ນ້ອງກໍຮູ້ສຶກດີໃຈ ບໍ່ຄິດບໍ່ຝັນວ່າຊິຮອດສູ່ມື້ນີ້ ທີ່ມີພວກອັນພໍ່ແມ່ຊ່ວຍເຫຼືອ ນ້ອງກໍຮູ້ສຶກດີໃຈຫຼາຍ. ລົດມັນກໍມີຜົນເນາະ. ໂດຍ. ແຕ່ວ່າເຮົາລົດໃຫຍ່ກວ່ານີ້ ມັນກໍຊິຕຳອອກງ່າຍ. ແຕ່ວ່າງ່າຍກວ່ານີ້ເລີຍກໍເອົາລົດແມັກໂຄພຸ້ນແຫຼະ. ແມັກໂຄ. ຕັກພວດໄປເລີຍ. ໂອ້ ລົດຕັກທັງ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ ຍິນດີຕ້ອນຮັບຊ່ອງອາຕູນ Channel ພີ່ນ້ອງເອີຍ ບໍ່ວ່າຢູ່ພາຍໃນ ຫຼື ຕ່າງປະເທດເນາະ. ມື້ນີ້ບ່າວຕູນກໍມາຢູ່ທີມງານຄົບທີມ ມີບ່າວຕິງທອງ ບ່າວເຈັບ ບ່າວອານົງ ມາອັບເດດເບິ່ງທີ່ດິນເຮືອນນ້ອງສາລີ ກໍຄືຕອນນີ້ນີ້ ທາງຫຼັງຂອງບ່າວຕູນຄືລົດແທັກເຕີກຳລັງປັບທີ່ດິນເນາະ. ໂອເຄ ເປັນຈັ່ງໃດກໍບ່າວຕູນຊິອັບເດດໃຫ້ເບິ່ງນຳກັນເລີຍເນາະ ໄປ. ສະບາຍດີເດີ ບ່າວເຈັບເດີ ໂດຍ ສະບາຍດີ ໂດຍ. ມາກັບໃຜນີ້? ກັບທີມງານ ມານຳກັນ ທີມງານ. ຂີ່ລົດກັບໃຜ? ບ່າວຕູນ. ຂີ່ກັບບ່າວຕູນ ໂອເຄເນາະ. ນະ ໂອ້ ພີ່ນ້ອງເອີຍ ຕັ້ງຊິໄປທັກທາຍພົວພັນເຮົາ ຈາກ CEO ເປັນພົວພັນ. ສະບາຍດີເດີ ສະບາຍດີເດີ ໂດຍ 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 ສະບາຍດີ. ປາດເນາະ ຕຳແໜ່ງບໍ່ກ້າສູນແລ້ວແນວນີ້ ພີ່ນ້ອງເອີຍ ເປັນພົວພັນ. ເບິ່ງ ຊິຕັ້ງໜ້າປົກເລີຍ ເປັນພົວພັນ. ເອົາ ນະ ເອົາ ເບິ່ງ ເບິ່ງ ໂອເຄ ມາເຖິງແລ້ວບໍ່? ເຖິງແລ້ວ ໂດຍ. ໂດຍ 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 ນະ ກະມາອັບເດດເບິ່ງ ນີ້ລົດແທັກເຕີກຳລັງເຮັດພີ່ນ້ອງ. ໄຖກ່ອນໄດ້ບໍ່? ໄຖກ່ອນ ໄຖກ່ອນ ໄຖ. ໂອ້ໂຫ ເອົາໃຫ້ໃໝ່ເບິ່ງສຸດທ້າຍນີ້ ໃຫ້ໃໝ່ເບິ່ງ ມາ ມາ. ຂອບໃຈຫຼາຍ ຢ້ານກ້ອງ ພີ່ນ້ອງເອີຍເນາະ ໂທລະສັບມັນຮ້ອນດັບ. ໂອ້ ເນາະ ກະຖືວ່າບ້ານນ້ອງສາລີກະຖືວ່າເລີ່ມແລ້ວເນາະ. ຊິຖາມ ກະຢຸດແລ້ວແມ່ ຊິຖາມ. ໂດຍ ສະບາຍດີເດີ. ໂດຍ ສະບາຍດີ. ໂອ້ຍ ຈັກຊິຖາມຈັ່ງໃດເດ້ເນາະ ຊິຖາມບ່າວນົງກະຈັກຊິຖາມຈັ່ງໃດເນາະ ກະຢ່າລະ ບໍ່ຖາມກະໄດ້. ຖາມມາ. ໂດຍ ແຕ່ວ່າບ້ານນ້ອງສາລີກະຄັນຕີເປັນເປີເຊັນ ເປີເຊັນໃດ? ແມ່ນ ບ້ານນີ້ຍັງ ເປີເຊັນເປັນບ້ານເລີຍນະ. ຕັ້ງອ້າຍຊ່າງເຮົາ ໂອ້ ບ້ານນີ້ຍັງ ແລ້ວແຕ່ດິນ ດິນນີ້ແຕ່ວ່າໂອເຄແລ້ວເນາະນີ້ເນາະ ເພາະວ່າລົດແທັກເຕີມັນໄດ້ມາປັບແລ້ວນະ. ໂອ້ ພີ່ນ້ອງເອີຍເນາະ ຊິໄປທັກທາຍນ້ອງສາລີກ່ອນນະ. ສະບາຍດີເດີ ສະບາຍດີ ໂດຍ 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 ສະບາຍດີ. ສະບາຍດີເບິດສູ່ຜູ້ສູ່ຄົນເດີ. ໂດຍ ເຮັດຫຍັງຢູ່ນີ້? ກຳລັງມ້ຽນ ທຳຄວາມສະອາດ ໂດຍ. ມ້ຽນຫຍັງເດ້? ໄມ້. ມ້ຽນໄມ້. ໂດຍ. ປາດເນາະ ຄືວ່າໜ້າເສົ້າໜ້າຊີດແທ້ດຽວນີ້ ຢູ່ເດິກບໍ່? ໂດຍ ຢູ່ ຢູ່ເດິກ. ບໍ່ວ່ານ້ອງສາລີມີຄວາມຮັກແລ້ວ? ບໍ່ ບໍ່ມີ. ບໍ່ມີແລ້ວ ຢູ່ເດິກເຮັດຫຍັງ? ນຳແມ່ເບິ່ງໂທລະສັບ. ເອີ ເບິ່ງໂທລະສັບແລ້ວຢູ່ເດິກ. ໂດຍ. ໂອເຄ ເອົາ ບໍ່ລົບກວນແລ້ວຊັ້ນ. ໂດຍ. ເຮັດວຽກ ດຽວບ່າວຕູນຊິອັບເດດໃຫ້ເບິ່ງເນາະ. ກະການມາອັບເດດເບິ່ງທີ່ດິນເຮືອນນ້ອງສາລີ ກະຫຼາຍຄົນມາຊອກມາຊອຍ ພີ່ນ້ອງເອີຍ ທັງແມ່ ທັງນ້ອງ ທັງນຸ່ງ ທັງເພື່ອນຂອງນ້ອງສາລີ. ກໍມາຊ່ອຍພີ່ນ້ອງເອີຍເນາະ ກະອະນາໄມໄມ້ ເອົ້າ ຊິຖືກລູກຫັ້ນນະເດີ ຄ່ອຍໆເດີ ເບົາໆເດີ ຖືກລູກເດີ. ສະບາຍດີເດີ ໂດຍ ສະບາຍດີເດີ ໂດຍ ທາງຫົວໜ້າງານຢືນເບິ່ງ ຄິດໜັກຢູ່ ຢ້ານເອົາຕໍ່ອອກບໍ່ໄດ້ ຢ້ານວ່າອອກບໍ່ໄດ້ເນາະ ຢ່າມາເນາະ ໂດຍ ກໍຊິມາຖາມອ້າຍນີ້ ເນາະ ມັນຍາກນຳຕໍ່ນະເນາະ ແມ່ນ ໂດຍ ຍາກນຳຕໍ່ນີ້ແຫຼະ ຄິດວ່າຕັດໄດ້ບໍ່ຊ່ຳນີ້? ບໍ່ໄດ້ແຫຼະ ໄດ້ບໍ່? ຕ້ອງໄດ້ຍັງໄຖລົງ ໄຖລົງອີກ ແມ່ນ ໄຖລົງອີກຈັກໜ້ອຍກໍຈັ່ງຕັດອອກ ໂດຍ ຍາກນຳຕໍ່ນັ້ນແຫຼະ ຄັນບໍ່ມີຕໍ່ໃຫຍ່ນີ້ ສອງຕໍ່ນີ້ກໍຖືວ່າ ແມ່ນ ສະບາຍແລ້ວ ສະບາຍ ມັນກໍຊິບໍ່ແພງປານນີ້ອີກນະ ເພິ່ນເອົາລາຄາ ອັນນີ້ເພິ່ນໄປເອົາແພງແດ່ ມັນຍາກນຳຕໍ່ແຫຼະພີ່ນ້ອງ. ອ້າຍຄິດວ່າລົດນີ້ມີບັນຫາບໍ່ກັບອັນນີ້? ລົດມັນກໍມີຜົນເນາະ ໂດຍ ແຕ່ວ່າເຮົາລົດໃຫຍ່ກວ່ານີ້ ມັນກໍຊິຕຳອອກງ່າຍ ແຕ່ວ່າງ່າຍກວ່ານີ້ເລີຍກໍເອົາລົດແມັກໂຄພຸ້ນແຫຼະ ແມັກໂຄ ຕັກຊວດໄປເລີຍ ໂອ້ ລົດຕັກທັງ ແມ່ນ ຕັກຊວດຫິ້ວໄປເລີຍ ຕົວນັ້ນນະ ແຕ່ຕົວນີ້ມັນລົດມັນນ້ອຍແດ່ ເອົາອອກຍາກ ໂດຍ ແຕ່ວ່າຕົວນັ້ນງົບມັນບໍ່ພໍມັນ ຖ້າລົດແມັກໂຄມານີ້ ເງິນເຮົາຈ້າງເພິ່ນນີ້ກໍເຕີມນ້ຳມັນໃຫ້ເພິ່ນແກ່ລົດແມັກໂຄມາກໍເບິດລະ ໂດຍ ເນາະ ໂດຍ ຖ້າຄັກແທ້ນະ ຕົວນັ້ນມາຕັກຟວບໄປເລີຍ ໂດຍ ໂດຍ ຜູ້ພັນເພິ່ນຄຸມຢູ່ຫັ້ນ ໂດຍ ຜູ້ພັນນີ້ ຜູ້ພັນເຮົາຄຸມເລີຍພີ່ນ້ອງ ນີ້ ໂອ້ ເນາະ ຜູ້ພັນເຮົາ ສະບາຍດີເດີ ສະບາຍດີເດີ ສະບາຍດີ ເນາະ ຜູ້ພັນ ເອົາ ເອົາ ຈອດ ຈອດ ເອົາໄປເລີຍ ເນາະ ຂຶ້ນໄປຂີ່ເລີຍນຳໂຊເຟີພີ່ນ້ອງເນາະ ຄັກໆໆໆໆ ໄປເລີຍ ໄປເລີຍ. ໄປເລີຍ. ເນາະ ພີ່ນ້ອງເອີຍ ກະມັນມີອຸປະສັກໃນການປັບດິນ ກະຄືຍາກນຳຕໍ່ ພີ່ນ້ອງເອີຍ ກະຄືຕໍ່ສອງຕໍ່ນີ້ແຫຼະ ຕໍ່ນີ້ກັບຕໍ່ນັ້ນເນາະ ພີ່ນ້ອງເນາະ ກະຢາກຍາກແດ່ ແຕ່ວ່າຕອນນີ້ກະທາງລົດແທັກເຕີເຮົາກຳລັງປັບຢູ່ ແລ້ວກະທາງດິນນີ້ກະທາງຊ່າງເລື່ອຍໄມ້ກຳລັງເລື່ອຍຢູ່ ເມື່ອກີ້ນີ້ກະເລື່ອຍ ພໍດີທາງທີມງານ ແລ້ວກະທີມງານນ້ອງສາລີກະໄດ້ຂຸດ ກະຄືຂຸດດິນອອກກ່ອນ ແລ້ວຈຶ່ງເອົາຈັກຕັດມາຕັດ ພີ່ນ້ອງເນາະ ຖ້າບໍ່ຊັ້ນນີ້ກະມັນຊິຕັດໃສ່ດິນ ໃສ່ຂີ້ດິນມັນກະບໍ່ໄດ້ຄືກັນ ພີ່ນ້ອງ. ເນາະ ຄາດວ່າມື້ນີ້ໜ້າຈະແລ້ວແລ້ວ ການປັບດິນຂອງນ້ອງສາລີ ພີ່ນ້ອງເອີຍເນາະ. ໂອ້ຍ ຊ່າງເຮົາ ເບິ່ງ ຊ່າງເລື່ອຍໄມ້ຈົນ ຊ່ອຍກັນ ຊ່ອຍກັນ ມີແຕ່ຢູ່ ຊ່ອຍເຫຼືອເຊິ່ງກັນແລະກັນ ມີແຕ່ຢູ່ ໄປ. ໂອ້ ມີຄົນກາງເຂົາຈອງໃຫ້ແອກເບົາເຈັບ. CEO ເຮົາ ຫຼັງຈາກເປັນ CEO ປ່ຽນມາເປັນຜູ້ພັນ ພີ່ນ້ອງເອີຍເນາະ. ເຊົາແລ້ວ ເປັນບໍລິສັດ CEO ເຊົາແລ້ວ ມາເປັນຜູ້ພັນ ກອງບັງຄັບບັນຊາການທະຫານ ທະຫານບົກບໍ່ ຫຼືທະຫານເຮືອ? ທະຫານຂຸດ. ໂອ້ ທະຫານຂຸດເນາະ ພີ່ນ້ອງເອີຍເນາະ. ທະຫານຂຸດແລ້ວ ຜູ້ພັນ. ໂອ້ຍ ດີເອີຍ. ໂອ້ ຮາກຫຼາຍເດ້. ສຸດຍອດ ສຸດຍອດ. ໂອ້ ນ້ອງສາລີ ພີ່ນ້ອງເອີຍເນາະ ກະເຮັດວຽກ. ສາລີ ວ່າຊິລົມໜ້ອຍໜຶ່ງ. ໂດຍ ສະດວກລົມບໍ່? ຮະ? ສະດວກລົມບໍ່? ໂດຍ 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 ໄປຫາລົມບ່ອນນັ້ນໄປເນາະ ພີ່ນ້ອງ. ເມື່ອກີ້ກະການນັ້ນ ອັບເດດເບິ່ງການປັບທີ່ດິນ ພີ່ນ້ອງເອີຍ ທີ່ດິນຂອງນ້ອງສາລີ. ບັນຫາຫຼັກໆກະແມ່ນມີຕໍສອງຕໍທີ່ເພິ່ນເອົາອອກຍາກໆແດ່ ພີ່ນ້ອງເນາະ ເພາະວ່າມັນຢາກເລິກແດ່ ຮາກມັນເຂົ້າ ມັນຢາກເລິກ. ແຕ່ວ່າຈັ່ງໃດກະຊ່າງ ທາງຊ່າງ ທາງໂຊເຟີລົດກະວ່າຊິບໍ່ຍອມແພ້ ພີ່ນ້ອງເນາະ ຊິເອົາອອກໃຫ້ໄດ້ເນາະ. ບັດນີ້ກະເອົານ້ອງສາລີມາຖາມຄວາມຮູ້ສຶກຈັກໜ້ອຍໜຶ່ງ ພີ່ນ້ອງເນາະ. ເມື່ອກີ້ນີ້ນ້ອງກະເພິ່ນກະເຮັດວຽກຢູ່ພຸ້ນ ແຕ່ບ່າວຕູນກະໄປຫາໄປເອີ້ນ ເພາະວ່າຢູ່ພຸ້ນບໍ່ຢາກສະດວກແດ່. ໂດຍ. ລົດແທັກເຕີແດ່ ບໍ່ໄດ້ຍິນສຽງແດ່ ກະເລີຍເອົານ້ອງສາລີມາເວົ້າຢູ່ນີ້ໜ້ອຍໜຶ່ງເນາະ. ອ້າຍຊິຖາມນ້ອງວ່າ ນ້ອງມີຄວາມຮູ້ສຶກຈັ່ງໃດທີ່ແບບວ່າໄດ້ມີຄວາມຄືບໜ້າແບບນີ້ ໄດ້ມາ ທາງທີມງານ ແລ້ວກະລົດອີ່ຫຍັງແທັກເຕີມາປັບທີ່ດິນໃຫ້ນ້ອງສາລີ ໃຫ້ນ້ອງຫັ້ນນະ ນ້ອງ ນ້ອງກໍຮູ້ສຶກດີໃຈ ບໍ່ຄິດບໍ່ຝັນວ່າຊິຮອດ ຮອດມື້ສູ່ມື້ນີ້ ທີ່ມີພວກອັນພໍ່ແມ່ຊ່ວຍເຫຼືອ ນ້ອງກໍຮູ້ສຶກດີໃຈຫຼາຍ. ໃຫ້ນ້ອງຫັ້ນນະ ນ້ອງມີຄວາມຮູ້ສຶກຈັ່ງໃດແດ່? ນ້ອງກໍຮູ້ສຶກດີໃຈ ບໍ່ຄິດບໍ່ຝັນວ່າຊິຮອດມື້ສູ່ມື້ນີ້ ທີ່ມີພວກອັນພໍ່ແມ່ຊ່ວຍເຫຼືອ ນ້ອງກໍຮູ້ສຶກດີໃຈຫຼາຍ ທີ່ມີຄົນມາປັບດິນ ມາຊ່ວຍ ມາໃຫ້ຄວາມສຸກໃຫ້ນ້ອງ ທັງທີ່ນ້ອງບໍ່ມີຄວາມຫວັງ ບໍ່ມີຄວາມຫວັງຕັ້ງແຕ່ມື້ນັ້ນ ນ້ອງບໍ່ມີຄວາມຫວັງວ່າຊິໄດ້ທຸກມື້ນີ້ ມາຮອດມື້ນີ້ວ່າຊິໄດ້ປັບດິນບໍ່ ແນວນີ້ແນວນັ້ນ ນ້ອງກໍເບິດຫວັງແລ້ວຕອນນັ້ນ ແຕ່ວ່າຕອນນີ້ນ້ອງກໍຍັງຮູ້ສຶກດີໃຈ ໄດ້ມີຄວາມສຸກແລ້ວ ທັງທີ່ໄດ້ປັບດິນ. ອໍ ນ້ອງກໍໂອເຄ. ໂດຍ ກໍຄືຄວາມໝາຍຂອງນ້ອງຄື ນ້ອງຮູ້ສຶກໝົດຫວັງແລ້ວ ໂດຍ ຕັ້ງແຕ່ມີການດຣາມາມື້ນັ້ນເນາະ ໂດຍ ຮູ້ສຶກໝົດຫວັງແລ້ວ ຄວາມໝາຍຄືແບບ ຄ້າຍໆ ງ່າຍໆຊະ ກໍຄືຊິບໍ່ມີໃຜມາຊ່ອຍແລ້ວເນາະ ໂດຍ ເພາະວ່າໝົດຫວັງແລ້ວ ແຕ່ວ່າກໍມາຮູ້ສຶກດີໃຈໃນມື້ນີ້ ເພາະວ່າມີຜູ້ໃຫຍ່ໃຈດີເພິ່ນຢາກມາຊ່ອຍປັບດິນໃຫ້ເນາະ ໂດຍ ສ່ຳນີ້ກໍດີໃຈແລ້ວເນາະ ໂດຍ ເລື່ອງເຮືອນເລື່ອງຊານຢ່າຟ້າວຄິດກໍໄດ້ ເລື່ອງເຮືອນເລື່ອງຊານ ໂດຍ ຜ່ານຕົວນີ້ໄປກ່ອນ ຜ່ານເລື່ອງດິນ ປັບດິນໄປກ່ອນກໍໄດ້ ເອົາໄວ້ດິນພຽງມື້ໃດມີເງິນ ທາງນ້ອງມີເງິນ ຄອບຄົວຫາເງິນຫານີ້ນັ້ນ ຫາເລື່ອຍໄມ້ຫາເລື່ອຍຕອກມາສ້າງມາປູກເຮືອນນຳຫຼັງກໍໄດ້ເດີນ້ອງເດີ. ໂດຍ ໂດຍ ອ້າຍກໍດີໃຈນຳ ແລະ ຢ່າຄິດຫຼາຍເນາະ ໂດຍ ສຳລັບເລື່ອງນີ້ເນາະ ເນາະ ອັນນີ້ກໍຄືຄວາມຮູ້ສຶກຂອງນ້ອງສາລີ ພີ່ນ້ອງເອີຍ. ໂອເຄ ກໍອ້າຍກໍຖາມນ້ອງແຕ່ສ່ຳນັ້ນແຫຼະ ມີແຕ່ວ່ານ້ອງໄປເຮັດວຽກຂອງນ້ອງເລີຍ. ໂດຍ ໄປເນາະ ໂອເຄ ຂອບໃຈຫຼາຍໆເດີ. ໂດຍ ໂດຍ ເນາະ ເນາະ ກະມາເບິ່ງການເອົາຕໍ່ອອກຕໍ່ ພີ່ນ້ອງເນາະ ບໍ່ຮູ້ວ່າຊິໄດ້ຫຼືບໍ່ໄດ້ ກະເບິ່ງທາງໂຊເຟີລົດເຮົາມີວິທີການແນວໃດເນາະ. ເລຍພຸ້ນໄດ້ບໍ່? ເລຍມານີ້ບໍ່ໄດ້ ຄາແລ້ວພີ່ນ້ອງເນາະ ຄາແລ້ວ ຄາແລ້ວ. ອັນນີ້ ໂອເຄທຸກຄົນ ສຳລັບ EP ນີ້ ບ່າວຕູນຄິດວ່າມັນຊິຍືດມັນຊິຍາວພີ່ນ້ອງເນາະ ເພາະວ່າຖ້າຊິຖ່າຍຈົນແລ້ວຈົນລຳກໍມັນຊິຍືດຊິຍາວພີ່ນ້ອງເນາະ ກໍມີແຕ່ວ່າ EP ນີ້ກໍຊິຈົບພຽງເທົ່ານີ້ເນາະ ມີແຕ່ວ່າເຈີກັນໃນຄລິບຕໍ່ໄປເນາະ ເພາະວ່າການເອົາໄມ້ອອກມັນແມ່ນເລື່ອງງ່າຍພີ່ນ້ອງເອີຍເນາະ ກໍມີແຕ່ວ່າໄປເຈີກັນໃນຄລິບຕໍ່ໄປ. ສຳລັບ EP ນີ້ ຂໍກ່າວຄຳວ່າສະບາຍດີເດີເນາະ ເຈີກັນໃນຄລິບຕໍ່ໄປພີ່ນ້ອງເນາະ.